ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູລອງຊານເດີ. ຕອນນີ້ມື້ນີ້ແມ່ນມື້ມຸງຫຼັງຄາທຸກຄົນ, ແລ້ວໆທຸກຄົນ. ໄປເບິ່ງຄລິບເຕັມໆຕອນກຳລັງມຸງຫຼັງຄາທີ່ຊ່ອງຕົວໂຢໄດ້ເດີທຸກຄົນເດີ. ນ້ອງອູບໍ່ໄດ້ມາຖ່າຍໃຫ້ທຸກຄົນເບິ່ງ, ແຕ່ວ່າຖ່າຍຕອນແລ້ວໃຫ້ເບິ່ງທຸກຄົນ. ນີ້ ມຸງຫຼັງຄາແລ້ວໆ. ຕອນນີ້ໄຟຟ້າເພິ່ນກຳລັງມາເບິ່ງສາຍໄຟ, ເຮົາມາໃຫ້ເພິ່ນເອົາສາຍໄຟຂຶ້ນໃຫ້ອີກເນາະທຸກຄົນເນາະ. ນີ້ທຸກຄົນເບິ່ງເດີ ເປັນຮູບເປັນຮ່າງເດີທຸກຄົນເດີ. ນີ້ ພໍ່ຕົ້ນຕານກັບຕຸ້ຍ ກັບອ້າຍໂອນເນາະທຸກຄົນເນາະ. ອັນນີ້ກໍມາຕອບຄຳຖາມຫຼາຍໆຄົນ, ຜູ້ໃດກໍວ່າ ໂອ້ຍ ຄືບໍ່ມີຜູ້ໃດມາຊ່ວຍນ້ອງອູແດ່ເດີ. ໂອ້ ທຸກຄົນເອີຍ ເພິ່ນກໍຄາວຽກຄາງານເນາະ, ຊິໃຫ້ມາຊ່ວຍນ້ອງອູກັບຕຸ້ຍທຸກມື້ກໍເປັນໄປບໍ່ໄດ້ເດ້. ນີ້ຄືມື້ນີ້ມຸງຫຼັງຄາເນາະ, ພໍ່ຕົ້ນຕານກັບຕົ້ນຕານເດ້ ເພິ່ນກໍມາຊ່ວຍທຸກຄົນ. ແຕ່ມື້ນີ້ພໍ່ກຸກກິກເພິ່ນບໍ່ທັນ ເພິ່ນກໍບໍ່ໄດ້ມາ ເພາະວ່າມື້ນີ້ເອົາຢາງອອກເດ້ທຸກຄົນ. ເພິ່ນມາຊ່ວຍເຮົາສ່ຳນີ້ນີ້ ໂອ້ ດີແຮງລະທຸກຄົນເອີຍ. ເພິ່ນກໍຊ່ວຍນ້ອງອູກັບຕຸ້ຍເອົາແທ້ວ່າ ເບິ່ງແມ ເອົາໄປເອົາມາ ພາກັນເຮັດໄປເຮັດມາຊິແລ້ວເດີທຸກຄົນເດີ. ກໍ່ຂຶ້ນແລ້ວກະໂບກອັນເດີ ແລ້ວກະຊິແລ້ວແລ້ວ. ເຮົາບໍ່ໄດ້ເຮັດຍາກເດ້ ຊົງແບບງ່າຍໆ. ເອົາໄທເກີດິ. ຄັນເຮັດຕ່ຳນີ້ບໍ່ເປັນຕາເບິ່ງເນາະ, ເຮັດສ່ຳນີ້ພໍດີເປັນຕາເບິ່ງເນາະ. ເອີ ຕ່ຳ ກັບນີ້ກໍພໍດີງາມ. ນອນນະ. ໄທເກີ ສະຫວັດດີຄັບ ສະຫວັດ ປະຕູໃຫ້ຮອດເກີເຮງກໍມື້ນີ້ນະ ໃຫ້ໄດ້ໃຫ້ມາເລີຍ. ເອີ ໃຫ້ຮອດເບົາເກີ ແມ່ນລະວະ ວ່າເບົາເກີເພິ່ນຊິມາ ຢາກຕັດໃຫ້ ຢາກຕັດຜົມ ຕັດຜົມຄືໄທເກີອີກ ອອກໂຕນະ ຈະຂີດຄິ້ວອີກ. ເອີ ຂີດຄິ້ວແລ້ວເຮັດ ອອກໂຕຢາກເຮັດຕາຫຍາບຄືເອື້ອຍມີນາອີກ ຊີ້ລະເກີ. ໂອ້ຍ ອອກໂຕເຮັດເປັນກໍ ເຮັດເປັນບໍ່? ເຮັດບໍ່ເປັນ ຈັ່ງຊີ້ນະ. ບາດເຈັບນະ. ຮະ? ນີ້ທຸກຄົນ ເລີ່ມເປັນຮູບເປັນຮ່າງແລ້ວແລ້ວ. ມີແຕ່ຍິງຂອບນີ້ລະກໍແລ້ວກໍ ຍິງຂອບຈະເຫັນ ຂອບເຊີແລ້ວກໍແລ້ວ ຂອບຂ້າງ ຂ້າງຫຼັງກໍເຊີ. ບໍ່ພໍຕິ ຮະ? ບໍ່ພໍຫວາ? ບໍ່ພໍແລ້ວ ບໍ່ພໍ ບໍ່ຮູ້ ແຕ່ວ່າຊິໄປແຜ່ນບໍ່ ແຕ່ວ່າ ເບິ່ງງາມແລ້ວ ເສຍຂ້າງ ຍັງ ບັດນີ້ກໍກໍ່ຂຶ້ນບັດນີ້ ກໍມຸງແອ້ມສີໜ້າອີກເນາະ. ມັນ ເຮົາໃສ່ເສື້ອສີໄມ້ນະງາມ ແຕ່ວ່າສີຍັງບໍ່ມີ ມີແຕ່ສີແດງ. ປົນກັນເລີຍ ເອົາແບບແປກໝູ່ເດ້. ເອີ ໂອ້ ເສື້ອຊິເຂົ້າໄປອອກໄປນອກໄປຊື້ມາກະ ເສຍເວລາອີກ. ເອີ ເອົາໄປ ອອກໄປກໍແກ້ມາໄວ້ໄດ້ຄັບ ເຂົາວ່າລົດອັນນັ້ນນະ ເນາະ. ແມ່ນ ລົດເຮົາ ລົດກະບະອັນນີ້ແກ້ບໍ່ໄດ້ ຫັກເນາະ. ນີ້ຄືແຕ່ລົດອາລິບໃສ່ມາຍັງຫັກ. ແມ່ນລະ ລົດເຮັດລອຍນະ ເຂົາລົດໃດນະຍັງຫັກ ລາວໄປແລ້ວລາວກໍມັດກິນການເດ້ເພິ່ນເລີຍ. ເອີ ແມ່ນຢາກເປັນອີ່ຫຼີ. ເພື່ອຊື້ຊ້ອນ ຊ້ອນ ອັນຜູ້ນັ້ນຫ້ອງຂ້າງຫຼັງ ມັນຈະຫາລາວໄດ້. ຜູ້ໃດຜູ້ນ້ອຍໆມາ. ຕົວນອນ. ນີ້ ຮ້ານຄ້າ. ໂຕຍໂຢຍ. ຮົ່ມເລີຍເນາະພໍ່ເນາະ ສະບາຍເລີຍ ເຢັນສະບາຍເລີຍ. ແຜ່ນນັ້ນພໍຢູ່ພໍ່ ແຜ່ນອັນລົບຄ້າງນີ້ນະ ພໍ່ກໍໄປຊື້ມາເມີເນາະ ຊື້ຢູ່ຮ່ອງຊາຍນະ. ຕົວເດີ ໂຕເປັນຫ້ອງຫັ້ນຫວາ? ເອີ ເຂົາຍັງລົບບໍ່ແລ້ວຕິບໍ? 1,000 ເອີ ໂອເຄ. ສຽວເວີຍ ເໜັງນຶດໆໆໆຢູ່. ອັບເດດສວນຫຼັງບ້ານເດີທຸກຄົນ ດຽວຊິໃຫ້ທຸກຄົນເບິ່ງເຕົ່າ ພີ່ອາແນ່ເອົາມາໃຫ້ ອູ້ເອົາຜັກມາໃຫ້ມັນກິນ. ໂອ້ຍ ກິນຊິ ກິນໝົດອີກລະ ກິນໝົດລະ. ເບິ່ງແມ ນ້ອງອູ້ເອົາມາບັກຫຼາຍ ກິນໝົດລະ. ດຽວນ້ອງອູ້ຊິອັນນັ້ນກ່ອນ ພາທຸກຄົນໄປເບິ່ງສວນຫຼັງບ້ານ. ຟ້າຮ້ອງ ຝົນຊິຕົກ. ແມ່ໜ້າຈະຢູ່ໃນນີ້ຕິ ແມ່ ແມ່ ເອົ້າ ແມ່ຈັນໄປໃສ? ແມ່ ເອົ້າ ແມ່ຈັນກັບອໍໂຕ້ບໍ່ເຫັນ. ຜັກນະທຸກຄົນ ຍອກບວບມາເລີ່ມຂຶ້ນຫຼາຍອີກແລ້ວເດ້ທຸກຄົນ. ຝົນຊິຕົກອີກລະ. ໜ້າຝົນມັນເຮັດສວນຍາກອະທຸກຄົນ. ນີ້ ຍອກບວບກໍເລີ່ມອອກເຕັມທຸກຄົນ ເກັບກິນຕະຫຼອດໄດ໋ນີ້ກໍໄດ້ທຸກຄົນ ເກັບກິນຕະຫຼອດ. ດຽວຝົນກໍຊິຕົກລະເດີນີ້ ມັນກໍຈະຈູດປ່າເທິງຫັ້ນທຸກຄົນ. ອໍໂຕ້ໄປໃສວະ? ໄປນຳເອົາລູກກ່ອນ ໄປເຮັດຫຍັງສູ່ປູ່ກິນເນາະ. ມື້ນີ້ເຮັດອອກໄກ່ກັບແກງໝາກອັນນັ້ນຫັ້ນ ແຕ່ບໍ່ໄດ້ຖ່າຍຄລິບ. ເຮັດອອກໄກ່ ເຮັດອັນໃດເກາະ ແກງໝາກຊູໃສ່ໝູ. ເບິ່ງສະພາບຜົມນີ້ ສະມາລະວຶ້ງແນວນີ້ເລີຍທຸກຄົນ. ນ້ອງອູ້ມ້ວນໄວ້ ຊິໄປຍືດຜົມກໍບໍ່ໄດ້ຍືດ. ນ້ອງອູ້ວ່າຊິໄປຍືດແບບເປັນຍືດເຊລາຕິນຫັ້ນນະທຸກຄົນ. ແຕ່ວ່າແມ່ ສະມາແລ້ວແບບວ່າເປົ່າໃຫ້ມັນແຫ້ງ ແລ້ວນ້ອງອູ້ກໍມ້ວນເລີຍຊີ້ນະ ເພາະວ່າຕ້ອງແຕ່ງກິນອີ່ຫຍັງ. ອັນນີ້ໜ້າກໍບໍ່ໄດ້ແຕ່ງ ບໍ່ໄດ້ທາແປ້ງອັນນີ້ ທາແບບແຕ່ຄຣີມ ແລ້ວກໍກັນແດດອີ່ຫຍັງໃສ່ ເຊຣັມ ແລ້ວກໍແລ້ວທຸກຄົນ. ມາທາແປ້ງໜ້າມັນກໍຈະຂາວ ໜ້າມັນກໍຈະວາວເນາະທຸກຄົນເນາະ. ແຕ່ອັນນີ້ກໍຄືແບບໜ້າສົດ ສົດໆເລີຍ. ດຽວມາຖ່າຍຄລິບແລ້ວ ດຽວກໍຊິໄປແຕ່ງກິນ. ອູ້ ຝົນຕົກແລ້ວ ຝົນຕົກແລ້ວທຸກຄົນ. ຫຼັງຄາກໍຄືແລ້ວເນາະທຸກຄົນເນາະ. ຕອນນີ້ກໍຄືເພິ່ນກຳລັງເຮັດແບບເອົາຈັບອັນນັ້ນທຸກຄົນ. ແລ້ວ ແລ້ວກໍບັດນີ້ແລ້ວກໍ ທາງຍັງຊິເຮັດເທີບທາງໜ້າໄປອີກ ແລ້ວກະຍັງຫຼາຍຢູ່ ຄືຊິເຮັດເທີບທາງໜ້າໄປອີກ ແລ້ວກະເຮັດສີໜ້າ ຫຼັງຄາກະໜ້າຈະແລ້ວເນາະ. ຫຼັງຈາກນັ້ນກະກໍ່ແລ້ວກະໂບກ ກໍ່ແລ້ວກະໂບກ ແລ້ວກະເຮັດຫ້ອງນອນທາງໃນ. ຄາດການວ່າອີກປະມານເດືອນໜຶ່ງໜ້າຈະແລ້ວ. ຄາດການວ່າອີກປະມານເດືອນໜຶ່ງໜ້າຈະແລ້ວເນາະທຸກຄົນເນາະ. ມີຫຼາຍໆຄົນ ຕອນນັ້ນທີ່ເອົາຄລິບລົງ ອັນນີ້ກະມີຄົນທີ່ແບບຄອມເມັນເວົ້າໃຫ້ຫຼາຍເນາະທຸກຄົນເນາະ ວ່າເປັນຫຍັງຜູ້ນັ້ນຄືບໍ່ມາຊ່ວຍ ຜູ້ນີ້ຄືບໍ່ມາຊ່ວຍ ຄືບໍ່ເຫັນໃຜມາຊ່ວຍ. ບໍ່ວ່າຈະເປັນພໍ່ກິກ ຫຼືພໍ່ຕຸກຕາ ຫຼືຕົ້ນຕານ ຫຼືຜູ້ໃດ ເຂົາເຈົ້າມາຊ່ວຍເຕັມທີ່ແລ້ວທຸກຄົນ ຊ່ວຍອີ່ຫຼີ. ມື້ນີ້ກະຄືມື້ນີ້ພໍ່ຕົ້ນຕານລາວວ່າງເນາະ. ທີ່ຜ່ານມາພໍ່ຕົ້ນຕານລາວບໍ່ໄດ້ມາກະຍ້ອນວ່າ ພໍ່ນ້ອງຕຸກຕານະບໍ່ໄດ້ມາກະຍ້ອນວ່າລາວເປັນໄຂ້ ລາວບໍ່ສະບາຍ ລາວອອກຕຸ່ມໝົດໂຕເລີຍທຸກຄົນ ອອກຕຸ່ມໝົດໂຕເລີຍ. ລະທີນີ້ລະ ລາວຫາກະໄຄຂຶ້ນ ລະບັດນີ້ລະ ອັນອື່ນພວກເຮົາເຮັດແລ້ວໝົດລະ ລາວກະເລີຍ ລາວເປັນຊ່າງພວກເຮັດຫຼັງຄາຫັ້ນນະ ມຸງອາລູຊິງຫັ້ນນະ. ບັດນັ້ນລາວກະມາເບິ່ງໃຫ້ ມາເຮັດໃຫ້. ສ່ວນພໍ່ກຸກກິກມື້ນີ້ລາວກະບໍ່ທັນທຸກຄົນ ເພາະວ່າເຂົາເຈົ້າເອົາຢາງອອກໄປຂາຍເດ້ ແຕ່ວ່າແຕ່ລະມື້ລາວກະມາຊ່ວຍຊີ້ນະທຸກຄົນ. ລະກະຄືເຂົາມາຊ່ວຍ ເພິ່ນມາຊ່ວຍນ້ອງອູສ່ຳນີ້ ກະຂອບໃຈນ້າບ່າວ ນ້າສາວ ຂອບໃຈນ້າເຂີຍທຸກຄົນຫຼາຍໆທີ່ຊ່ວຍອູກັບໂຕ້ຍ ເພາະວ່າກະຄືວ່າ ຫຼືວ່າບໍ່ວ່າຈະເປັນໂດຍສະເພາະແມ່ນຕົ້ນຕານເນາະ ລະກະພໍ່ສົດຜູ້ເດີເນາະ ທີ່ແບບວ່າມາຊ່ວຍນ້ອງອູ ມາເນຍ ຊ່ວຍອູກັບໂຕ້ຍເນຍຊີ້ຫັ້ນນະ ຈັ່ງຄ່ອຍເຮັດໃຫ້ມີຮ້ານຊີ້ຫັ້ນນະທຸກຄົນ. ຂອບໃຈຫຼາຍໆເດີ. ຄັນຖ້າບໍ່ມີເພິ່ນກະຄືຊິແບບຍາກອະທຸກຄົນ ກ່ອນຊິແລ້ວເນາະທຸກຄົນເນາະ. ກະຖາມວ່າຮ້ານເຮົານີ້ໝົດງົບໄປຫຼາຍບໍ່? ບໍ່ຫຼາຍເດ້ທຸກຄົນ ໝົດງົບບໍ່ໄດ້ຫຼາຍ ເພາະວ່າອີ່ຫຍັງເຮົາກະເຮັດເອົາເອງເດ້ຊີ້ນະ. ຫຼາຍໆຄົນວ່າ ອັນເຮັດຮ້ານໄດ້ບໍ່ແມ່ນເຮັດຕູບ ເຮັດໂລໂລເລເລ ອັນຄອມເມັນຢູ່ໃນຊ່ອງໂຕ້ຍດອກຫຼາຍນະ ອູໄປເລາະອ່ານເບິ່ງນະ ເພິ່ນກະເວົ້າວ່າ ເຮັດຮ້ານໄດ້ບໍ່ເຮັດຕູບ ເດົາໃຫ້ເລີຍ 2 ປີກະມ້າງຖິ້ມ 2 ປີກະພັງ ອັນນີ້ເພິ່ນກະເວົ້າຊີ້ຫັ້ນເນາະ. ນ້ອງອູກະໄປອ່ານກະ ໂອ້ຍເນາະ ເວົ້າແບບນີ້ຄືແບບແຊ່ງກັນນີ້ແຫຼະ. ແຕ່ກະບໍ່ແມ່ນ ເຮົາກະບໍ່ວ່າບໍ່ໄດ້ເຮັດໂລໂລເລເລເດ້ ໂຕ້ຍກະວ່າບໍ່ໄດ້ເຮັດໂລໂລເລເລ ພວກເຮົາກະບໍ່ໄດ້ເຮັດໂລໂລເລເລເດ້ທຸກຄົນ. ພວກເຮົາກະເບິ່ງນຳຢູທູບ ລະກະຜູ້ໃດທີ່ມີປະສົບການອັນໃດເພິ່ນກະມາແນະນຳ ເຮົາກະເຮັດໄປທຸກຄົນ. ເຮັດໄປກະຖືວ່າໂຕ້ຍກະບໍ່ມີປະສົບການເນາະ ແຕ່ວ່າມີພໍ່ສົດຫັ້ນແນະນຳ ມີອັນໃດຫັ້ນ ກະເຮັດໄປໄດ້ສ່ຳນີ້ກະຖືວ່າແບບດີແລ້ວທຸກຄົນ ເກັ່ງສຸດໆແລ້ວ. ນ້ອງອູນີ້ກະຍອມຮັບວ່າໂຕ້ຍນີ້ເປັນຄົນທີ່ເກັ່ງ ລະກະເປັນຄົນທີ່ມີຄວາມຕັ້ງໃຈສູງ ແບບຂະໜາດບໍ່ມີປະສົບການບໍ່ອັນໃດເລີຍ ກະຍັງເຮັດໄດ້ສ່ຳນີ້ຊີ້ຫັ້ນນະ. ລະກະຫຼາຍໆຄົນກະເວົ້າວ່າ ພໍ່ອູຫັ້ນແບບວ່າ ພໍ່ຈ້ອຍຫັ້ນແບບວ່າບໍ່ມາເຮັດຊ່ວຍຊັ້ນຊີ້ ກະຄືບໍ່ຕ້ອງໄປວຸ່ນວາຍລາວເດີທຸກຄົນເດີ. ຄັນລາວຢາກເຮັດກະຄືລາວເຮັດ ລາວບໍ່ຢາກເຮັດກະຄືລາວບໍ່ເຮັດເນາະທຸກຄົນເນາະ. ອັນບາງຢ່າງບາງເຫດຜົນເຮົາກະບໍ່ໄດ້ເວົ້າອອກໄປໝົດ ມັນກະ ອູຄິດວ່າ ແລ້ວອີກຢ່າງກະບາງຢ່າງບາງເຫດຜົນເຮົາກະບໍ່ໄດ້ເວົ້າອອກໄປໝົດເນາະ. ບາງເລື່ອງກະຮູ້ແຄ່ແບບທີ່ເຮົາຢາກຮູ້ ແບບບໍ່ແມ່ນວ່າເຮົາເວົ້າອັນໃດລະເຊື່ອ ເຮົາເຮັດຕາມໝົດທຸກຢ່າງ ເຮົາກະເຮັດບໍ່ໄດ້ເນາະທຸກຄົນເນາະ. ບໍ່ແມ່ນບາງເທື່ອແບບມາຄອມເມັນເວົ້າໃຫ້ເຮົາເອົາແຕ່ຄວາມມ່ວນຫັ້ນນະ. ຢ່າລືມວ່າທຸກຄົນກະແບບວ່າມີເລື່ອງສ່ວນໂຕຂອງໃຜຂອງລາວຫັ້ນນະທຸກຄົນ. ລະກະອັນເລື່ອງເຮັດຮ້ານນີ້ກະບໍ່ແມ່ນວ່າເຮົານີ້ຄິດໄດ້ລະເຮົາກະຢາກເຮັດອັນໃດອັນໃດອັນໃດຊີ້ຫັ້ນນະ. ຊິຂາຍເຄື່ອງຂາຍຂອງ ອັນນັ້ນເພິ່ນກະເວົ້າໃຫ້ຫຼາຍອັນແຫຼະ ລະບາງຄົນກະເວົ້າໃຫ້ຫຼາຍອັນວ່າຊິຂາຍຂອງ ລະກະເບິ່ງແດ່ ເບິ່ງແດ່ວ່າບ້ານໂຕເອງມີຄົນຊື້ຫຼາຍບໍ່ ອັນໃດບໍ່. ນ້ອງອູກະລອງມ້າງຮ້ານມາແລ້ວທຸກຄົນ ມ້າງຮ້ານແລ້ວລອງມາຂາຍຢູ່ຮ້ານນ້ອຍໆຫັ້ນ. ປັດຈຸບັນນີ້ກະໄດ້ຂາຍທຸກຄົນ ພໍໄດ້ຂາຍຢູ່. ລໍຖ້າເບິ່ງນຳກັນທຸກຄົນວ່ານ້ອງອູເປີດຮ້ານມາແລ້ວແບບລາຍຮັບລາຍຈ່າຍມັນຊິໄດ້ພໍບໍ່. ແຕ່ກະຮູ້ສຶກວ່າ ນະປັດຈຸບັນນີ້ເຮັດຮ້ານນ້ອຍໆ ແບບວ່າເຮົາເອົາເຄື່ອງມາລົງຢູ່ຫັ້ນລະຂາຍນະ ມັນກະພໍໄປໄດ້ຢູ່ທຸກຄົນ ມັນກະພໍໄປໄດ້. ແຕ່ວ່າອັນເຮົາຫັ້ນ ອັນເຮັດຮ້ານນີ້ແລ້ວກະຍັງຊິໄດ້ລົງທຶນຢູ່ທຸກຄົນ ລົງທຶນຢູ່. ເພິ່ນກະບອກວ່ານ້ອງອູກັບໂຕ້ຍນີ້ແບບວ່າບໍ່ຂາຍສວນຫັ້ນລະ ມາເອົາເງິນຫັ້ນມາເຮັດຮ້ານອັນໃດຊີ້ນະ ມາລົງທຶນເຮັດຮ້ານອັນໃດຊີ້. ອັນເລື່ອງຂາຍ ຄັນຖ້າມັນຂາຍໄດ້ຫັ້ນນະ ກັບຂາຍຕົງລາຄາທີ່ເຮົາຢາກຂາຍນະ ກະຢາກຂາຍຢູ່ເດ້ທຸກຄົນ. ບາງຄົນວ່າຂາຍໄປໂລດ ຄັນຂາຍໃຫ້ຂາຍຖືກຫຼາຍໆ ອູກະບໍ່ຂາຍເດ້ ເພາະວ່າເຮົາກະໝົດນ້ຳມັນຫຼາຍ ບໍ່ວ່າຈະເປັນທາງເຂົ້າ ບໍ່ວ່າຈະເປັນອີ່ຫຍັງທຸກຢ່າງ ຕອນນີ້ມັນຄົບໝົດແລ້ວສວນຫັ້ນນະ. ທາງເຂົ້າ ຫຼືວ່ານ້ຳໄຟອັນໃດຫັ້ນ ນ້ຳປະປຸງປະປາອັນໃດ ຄັນວ່າເອົາມາມັນໄດ້ໝົດລະ. ແລ້ວຊິໃຫ້ເຮົາຂາຍຖືກໆ ນ້ອງອູກະບໍ່ໄດ້ຂາຍເດ້ ກະບໍ່ຢາກຂາຍເດ້ ກະຂາຍລາຄາທີ່ມັນເໝາະສົມ. ຊິໃຫ້ຂາຍ 100 ປະມານ ປະມານແສນ 200,000 ບາດຊີ້ນະ ເຮົາກໍບໍ່ຢາກຂາຍເນາະ. ຊິໃຫ້ເຮົາຂາຍແບບວ່າລາຄາສ່ຳນັ້ນຊີ້ຫັ້ນນະ ເຮົາກໍຕ້ອງຢາກຂາຍລາຄາທີ່ມັນສູງກວ່າຫັ້ນ ຕາມລາຄາເໝາະສົມຂອງມັນ ເພາະວ່າດິນມັນກໍ 6 ໄຮ່ພຸ້ນເດ້ທຸກຄົນ ປະມານ 6 ໄຮ່ພຸ້ນແຫຼະ. ເຮົາຊິໃຫ້ເຮົາມາຂາຍແສນ 200,000 ບາດ ມັນກໍເປັນໄປບໍ່ໄດ້ເນາະທຸກຄົນເນາະ. ແລ້ວທີນີ້ ດິນທີ່ອັນເວົ້າເລື່ອງການຂາຍດິນຂອງນ້ອງອູທີ່ຢູ່ວຽງຈັນຫັ້ນ ອັນນັ້ນເຮົາກໍເວົ້າຊື່ໆ ແຕ່ວ່າມັນກໍຂາຍຍາກຄືກັນ. ນະ ປັດຈຸບັນນີ້ບໍ່ວ່າຈະ ເສດຖະກິດຢູ່ລາວມັນກໍບໍ່ໄດ້ວ່າຊິເຊື່ອວ່າຊິດີເດ້ທຸກຄົນ ມັນກໍບໍ່ໄດ້ເຊື່ອວ່າຊິດີ. ເວລາເຮົາຊິຂາຍດິນຂາຍອັນໃດນະ ມັນກໍ ຄັນຖ້າປະກາດໄປ ຄັນຖ້າໂຊກດີແທ້ໆ ກໍເດືອນໜຶ່ງ 2 ເດືອນກໍຈັ່ງໄດ້ຂາຍ ຄັນຖ້າໂຊກບໍ່ດີກໍເປັນປີພຸ້ນໃດ ເພາະວ່າມັນບໍ່ໄດ້ເສດຖະກິດດີປານນັ້ນ. ແລະ ອີກຢ່າງດິນຢູ່ວຽງຈັນ ມັນກໍບໍ່ໄດ້ລາຄາຖືກໆທຸກຄົນ. ເວລາເຂົາເຈົ້າເວົ້າເລື່ອງລາຄາດິນ ຫຼືວ່າລາຄາອີ່ຫຍັງ ມັນບໍ່ແມ່ນລາຄາຖືກໆ ແບບລາຄາຖືກໆຫັ້ນນະ ມັນກໍເວົ້າເປັນແບບ ຄັນຖ້າດິນຢູ່ໃນເມືອງແທ້ໆ ກໍເປັນແມັດກາເລລະ 500 600 ໂດລາພຸ້ນນະທຸກຄົນ ມັນກໍບໍ່ໄດ້ຖືກໃດ ມັນກໍແພງໃດ. ສະນັ້ນແລ້ວກໍເລີຍວ່າ ດິນໂຕຢູ່ວຽງຈັນ ໂຕຂອງນ້ອງອູ ທີ່ນ້ອງອູຊື້ທີ່ມາແຕ່ດົນນະ ນ້ອງອູກໍບໍ່ໄດ້ໄປເບິ່ງຈັກເທື່ອ ບໍ່ໄດ້ເບິ່ງ ບໍ່ແມ່ນບໍ່ໄດ້ເບິ່ງຈັກເທື່ອ ໄປເບິ່ງຢູ່ ແຕ່ບໍ່ໄດ້ເບິ່ງຕະຫຼອດ. ກະເອົາໄວ້ຫັ້ນແຫຼະ ບາງເທື່ອອະນາຄົດອາດຈະໄດ້ໄປປຸກເຮືອນປຸກຊານຢູ່ວຽງ ແຕ່ວ່າຖ້າເບິ່ງ ມື້ໃດມື້ໜຶ່ງອູກັບໂຕ້ຍກະຊິເມືອວຽງລະຊິໄປຖ່າຍໃຫ້ທຸກຄົນເບິ່ງ ເບິ່ງດິນໂຕນັ້ນ. ແຕ່ວ່າດິນໂຕນັ້ນບໍ່ຢາກຂາຍ ເພາະວ່າມັນຢູ່ໃກ້ໃນເມືອງ ວ່າຊິເອົາໄວ້ແບບວ່າອະນາຄົດຖ້າເຮົາໄດ້ໄປຢູ່ວຽງຈັນ ເຮົາກໍຊິແບບວ່າໄປປຸກເຮືອນຢູ່ຫັ້ນນະທຸກຄົນ. ເພາະວ່າຢູ່ນີ້ເຮົາກໍບໍ່ແນ່ໃຈວ່າເຮົາຫັ້ນຊິຢູ່ລ້ອງຊານນີ້ຕະຫຼອດໄປບໍ່ ແຕ່ກໍຊິພະຍາຍາມແບບ ຢູ່ນີ້ເພາະວ່າມັນຫາເງິນໄດ້ຫັ້ນນະທຸກຄົນ. ໜຶ່ງກໍຄືຫາເງິນໄດ້ ເຮົາກໍເລີຍຢູ່ນີ້ເນາະ. ແຕ່ວ່າເລື່ອງການຢູ່ນຳພໍ່ນຳແມ່ນີ້ກໍຄືແບບວ່າພໍ່ກັບແມ່ທັງສອງຝ່າຍນີ້ບໍ່ໄດ້ແບບວ່າອີ່ຫຍັງວະ ບໍ່ໄດ້ບັງຄັບວ່າເຈົ້າຕ້ອງຢູ່ນີ້ ເຈົ້າຕ້ອງຢູ່ນີ້ ແລ້ວແຕ່ອູກັບໂຕ້ຍເນາະຊິຢູ່ໃສເນາະ. ແຕ່ວ່າເຮົາມາຢູ່ນີ້ ໜຶ່ງກໍຄືເຮົາສາມາດຖ່າຍຄລິບຢູທູບໄດ້ ສອງກໍຄືເຮົາສາມາດຂາຍເຄື່ອງຂາຍຂອງຢູ່ໜ້າເຮືອນ ມັນກໍໄດ້ຂາຍດີຊີ້ຫັ້ນນະ ໄດ້ ແລ້ວກະມັນປະຢັດຄ່າໃຊ້ຈ່າຍຫຼາຍນະ ຢູ່ລ້ອງຊານນີ້. ຄັນຖ້າຢູ່ວຽງຈັນນີ້ ເວລາເຮົາຊິເຮັດອີ່ຫຍັງກິນ ບໍ່ວ່າຈະເປັນຊຸບຜັກ ຫຼືວ່າອັນໃດຫັ້ນນະ ຖ້າບໍ່ມີເງິນຮອດແສນ 200,000 ແບບບໍ່ມີເງິນຮອດ 300 400 500 ຊີ້ນະ ເຂົ້າຄາບໜຶ່ງມັນກໍຈະບໍ່ເກີດນະທຸກຄົນ. ເວລາເຮົາໄປລ້ອງຊານ ເວລາເຮົາໄປວຽງຈັນເນາະ ເວລາເຮົາຢາກກິນຊຸບຜັກ ຫຼືຢາກກິນອາຫານບ້ານໆຊີ້ຫັ້ນນະ ເຮົາກໍຕ້ອງໄປຕະຫຼາດ ລະຄາບໜຶ່ງມັນກໍຕ້ອງໝົດໄປປະມານ 400-500 ບາງເທື່ອນະໝົດເປັນພັນທຸກຄົນ. ແລ້ວບາດນີ້ມື້ໜຶ່ງສາມຄາບທຸກຄົນ ມັນມີຄ່າໃຊ້ຈ່າຍຄ່ອນຂ້າງຫຼາຍ ລະລາຍຮັບຂອງເຮົາມັນຄ່ອນຂ້າງນ້ອຍລົງຈາກລາຍຈ່າຍທີ່ເຮົາໄປຈ່າຍນະ. ກໍເລີຍຕັດສິນໃຈກັບໂຕ້ຍວ່າຢູ່ລ້ອງຊານດີກວ່າ ແລ້ວກໍຄ່ອຍໆໄປໆມາໆເອົາຊີ້ນະທຸກຄົນ. ແຕ່ເຮົາຊິຢູ່ລ້ອງຊານເປັນຫຼັກເພື່ອການຖ່າຍຄລິບ ເພື່ອການຖ່າຍຄອນເທັນຂອງເຮົາ ເພາະວ່າມັນເປັນທຳມະຊາດ ແລ້ວມັນກະໜ້າເບິ່ງກວ່າ ແລ້ວກະເຮົາກະມີວຽກຢູ່ວຽງຈັນ ແລ້ວເຮົາກໍຈະຄ່ອຍເມືອໄປໆມາໆ ໄປໆມາໆຫາພໍ່ກັບແມ່ຊີ້ນະທຸກຄົນ. ທຸກຄົນເນາະ ປະມານນີ້ເນາະທຸກຄົນເນາະ. ເຮົາກໍມາຕອບຄຳຖາມແລ້ວ ສຳລັບຄົນທີ່ແບບເພິ່ນຄອມເມັນອີ່ຫຍັງເຂົ້າມາຊີ້ນະ ເຮົາກະຕອບປະມານນີ້ແຫຼະທຸກຄົນ. ເພິ່ນກະດີທີ່ສຸດແລ້ວ ບໍ່ວ່າຈະເປັນສາວຄູນ ສາວປີ ນ້າເຂີຍໄລ ນ້າເຂີຍສັກ ອັນນີ້ເນາະ ແລ້ວກະອ້າຍອົ້ນນັ້ນເພິ່ນກໍມາຊ່ວຍເນາະ. ປົກກະຕິແລ້ວເຮົາກໍໄປຊອກຈ້າງຊ່າງມັນກໍບໍ່ມີເດ້. ໃນເມື່ອໄປຊອກຈ້າງຊ່າງບໍ່ມີລະ ອັນໃດທີ່ແບບເຮົາຮູ້ເຮັດຊີ້ນະ ຢ່າງເຊັ່ນພໍ່ສຸດເພິ່ນກໍແນະນຳໂຕ້ຍເຮັດແບບນີ້ ແບບນີ້ ແບບນີ້ຊີ້ນະ ເຮົາເຮັດເປັນ ເຮົາກໍຄ່ອຍເຮັດໄປ ເຮັດໄປ ຈົນກໍຖືວ່າແບບໃກ້ຊິແລ້ວແຫຼະທຸກຄົນ. ກໍຖືວ່າໃກ້ຊິແລ້ວແຫຼະ. ເງິນເຮັດຮ້ານນີ້ກະມາຈາກເງິນຢູທູບເດ້ເນາະທຸກຄົນເນາະ ມາຈາກເງິນຢູທູບ ແລ້ວກະມາຈາກເງິນທີ່ນ້ອງອູເປຍແຊ ນ້ອງອູລິນແຊ ນ້ອງອູເປຍມາເຮັດຮ້ານແດ່ ແລ້ວກະຕອນນັ້ນໃຫ້ນ້ອງອູຢືມເງິນພໍ່ສົດເນາະ ມາລົງທຶນກ່ອນເນາະທຸກຄົນເນາະ. ແຕ່ວ່າໃຊ້ໄປໝົດແລ້ວ ໄດ້ເງິນຢູທູບມາລະໃຊ້ໄປໝົດແລ້ວເນາະທຸກຄົນເນາະ. ກໍຄືໄດ້ເງິນມາແລ້ວກໍໃຊ້ໄປໝົດ ໄດ້ເງິນມາແລ້ວກໍໃຊ້ໄປໝົດ. ທຸກມື້ນີ້ກະອູເຮັດຮ້ານ ຫຼືວ່າລົງທຶນເຮັດຫຍັງກະຢູທູບນີ້ແຫຼະ ເປັນເງິນຫຼັກໆທີ່ນ້ອງອູເອົາມາເນາະທຸກຄົນເນາະ. ເປັນທັງເງິນທັງຊ່ອງອູ ແລ້ວກະຊ່ອງໂຕ້ຍລວມກັນເນາະທຸກຄົນ ເຮັດໃຫ້ແບບວ່າສາມາດມີເງິນສ້າງຮ້ານໄດ້ເນາະທຸກຄົນເນາະ. ແຕ່ວ່າແຊກັບເປັນເງິນເລັກໆນ້ອຍໆ ຄັນຖ້າທຽບແລ້ວກໍໜ້າຈະເປັນເງິນຢູທູບຫຼາຍກວ່າເປັນຫຼັກເນາະທຸກຄົນເນາະ. ກະຂອບໃຈທຸກຄົນທີ່ໃຫ້ການຕິດຕາມຮັບຊົມຄລິບຂອງນ້ອງອູເນາະ. ກະລໍຖ້າຕິດຕາມຄລິບນ້ອງອູນຳກັນເດີທຸກຄົນເດີ. ນ້ອງອູກໍຊິພະຍາຍາມແບບຖ່າຍຄລິບມາໃຫ້ທຸກຄົນເບິ່ງຫຼາຍໆ ເພາະວ່ານ້ອງອູບໍ່ໄດ້ຖ່າຍຄລິບ ຍ້ອນວ່ານ້ອງອູຄາຟ້າວແຕ່ງຢູ່ແຕ່ງກິນ ເອົາລູກເອົາເຕົ້າ ປ້ຳນົມ ເຮັດນັ້ນເຮັດນີ້ ແລ້ວມັນບໍ່ມີເວລາຖ່າຍຫັ້ນນະທຸກຄົນ ມັນຖ່າຍບໍ່ສະດວກຫັ້ນນະ ກໍເລີຍແບບວ່າບໍ່ຄ່ອຍໄດ້ຖ່າຍໃຫ້ທຸກຄົນເບິ່ງເນາະ. ກໍອາດຈະມາຖ່າຍແບບວ່າເປັນຊັອດເປັນຊັອດໃຫ້ທຸກຄົນເບິ່ງ ແລ້ວກະຖ້າຜູ້ໃດຢາກເບິ່ງເຕັມໆຄລິບເລື່ອງຮ້ານ ເລື່ອງອັນ ເຮັດຮ້ານເຮັດແຕ່ລະອຽດແຕ່ລະຢ່າງ ໄປເບິ່ງຄລິບຕຸ້ຍທຸກຄົນເດີ. ຕຸ້ຍຈະຖ່າຍໄດ້ຫຼາຍກວ່າອູ່ເນາະ ອູ່ຈະຖ່າຍໄດ້ແຄ່ໄດ້ໜ້ອຍດຽວ ເພາະວ່າຄາເອົາລູກເອົາເຕົ້າ. ມື້ນີ້ນີ້ອໍໂຕ້ບໍ່ໄດ້ຢູ່ນຳອູ່ໝົດມື້ເລີຍ ອູ່ຢູ່ເຮືອນນີ້ ເຮັດວຽກເຮັດການຢູ່ນີ້ເນາະທຸກຄົນເນາະ. ທຸກຄົນເດີ ໄວ້ເຈີກັນຄລິບວິດີໂອໜ້າເດີ. ສຳລັບວິດີໂອໜ້າທຸກຄົນໄປກ່ອນ ບາຍບາຍ.